ສະບາຍດີເພື່ອນໆ ພີ່ໆ ນ້ອງໆ ທຸກທ່ານ. ມື້ນີ້ຂ້າພະເຈົ້າກໍຊິມາອັບເດດສະຖານະການສວນ ທີ່ວ່າຂ້າພະເຈົ້າໄດ້ມາຖາງຕອນດົນເຕີບແລ້ວລະເນາະ, ແຕ່ວ່າຊ່ວງໜຶ່ງບໍ່ໄດ້ອັບເດດລົງໃຫ້ເພື່ອນໆ ພີ່ໆ ນ້ອງໆ ໄດ້ເບິ່ງ. ມື້ນີ້ຈະມາອັບເດດໃຫ້ເບິ່ງນຳກັນວ່າ ປັດຈຸບັນນີ້ເຮັດໄດ້ຂັ້ນໃດແລ້ວເນາະ. ກໍຄືຕອນທີ່ມາຖາງປ່າຫວ່າງນັ້ນເນາະ ກໍຄືກໍບໍ່ໄດ້ຖາງຫຼາຍ, ຖາງປະມານ ລວມໆ ໝົດກໍຊິປະມານຢູ່ປະມານໄລ່ໜຶ່ງນີ້ແຫຼະ ລວມໝົດເນາະ. ແຕ່ວ່າປູກມັນນີ້ກໍປູກປະມານສອງງານ ບໍ່ໄດ້ປູກຫຼາຍ ເພາະວ່າເປັນປີແລກ ແລ້ວກໍທົດລອງແດ່ ມັນກໍງາມຢູ່ເນາະ ມັນກໍງາມຢູ່ເດ້ ແຕ່ວ່າກໍມີຕົ້ນຕາຍ ນີ້ຄືຕົ້ນນີ້ຕາຍເນາະ ຕົ້ນຕາຍຕົ້ນຫຍັງ. ແລ້ວກໍດິນທີ່ຂ້າພະເຈົ້າປູກນີ້ກໍບໍ່ໄດ້ອັນນ່າ ບໍ່ໄດ້ໄຖເນາະ ເພາະສາເຫດທີ່ບໍ່ໄຖກໍຄື ມັນເປັນດິນຈຳນວນໜ້ອຍ ໄປຫາລົດ ເຂົາເຈົ້າກໍບໍ່ຢາກມາເຮັດໃຫ້ ເພາະວ່າມັນໜ້ອຍເດເນາະ ມັນບໍ່ຄຸ້ມຄ່ານ້ຳມັນເຂົາເຈົ້າ ກໍເລີຍບໍ່ໄດ້ໄຖ. ໄປບອກເຂົາເຈົ້າມາເບິ່ງ ແລ້ວເຂົາເຈົ້າເລີຍບໍ່ມາ ເຂົາເຈົ້າບໍ່ມາເບິ່ງໃຫ້ ເພາະວ່າມັນໜ້ອຍເດ ບອກເນື້ອທີ່ເຂົາເຈົ້າໄປລະ ກໍເລີຍບໍ່ໄດ້ໄຖ ກໍປູກ. ສາເຫັນທີ່ວ່າລຸງເພິ່ນຢູ່ໄຊຍະປູກກະ ເພິ່ນປີແລກທີ່ເພິ່ນປູກ ເພິ່ນກະຖາງ ແລ້ວເພິ່ນກະຈູດ ແລ້ວເພິ່ນກະປູກ ກະເປັນຫົວດີ ກໍເລີຍ ເອີ ຢ່າລະ ກໍເລີຍປູກເລີຍເນາະ. ກໍຄືຊີ້ແຫຼະ ກໍຫາກໍຊິຖາງຫຍ້າມັນໄປມື້ວານນີ້ກັບມື້ນີ້ ສວນທີ່ເປັນມັນນີ້ແລ້ວແລ້ວເນາະ. ນອກຈາກປູກມັນແລ້ວກໍຈະມີອ້ອຍ ສວນນີ້ເປັນເຄິ່ງຂອງມັນ ສວນທີ່ຍັງບໍ່ໄດ້ຖາງຫຍ້າໃຫ້ນີ້ກໍຄືເປັນອ້ອຍ. ອ້ອຍກໍບໍ່ໄດ້ປູກຫຼາຍ ປູກໜ້ອຍໜຶ່ງ ປູກທົດລອງ ເພາະວ່າເປັນປີແລກທີ່ມາເຮັດສວນ ເຮັດໄຮ່ເຮັດສວນເນາະ ກໍເລີຍປູກໜ້ອຍໆກ່ອນ. ໜຶ່ງເປັນການລອງທາງ ສອງກໍຄືພິສູດຄວາມສາມາດຂອງຕົວເອງຫັ້ນແຫຼະ ບໍ່ຮູ້ວ່າຕົວເອງຊິເຮັດໄດ້ຫຼາຍສ່ຳໃດ. ນີ້ອ້ອຍກໍກຳລັງອອກ ອ້ອຍກໍໄດ້ປູກອ້ອຍໜ້ອຍໜຶ່ງ ບໍ່ຫຼາຍດອກ ອ້ອຍກໍປະມານ 100 ກວ່າຂຸມນີ້ແຫຼະ ກໍປູກໄຄກັນຢູລາເນາະ. ແຕ່ວ່າຄລິບນີ້ທີ່ອັດໃຫ້ອອກໃຫ້ຟັງໃຫ້ເບິ່ງນີ້ກໍຢາກມາໃຫ້ຮູ້ວ່າ ຖ້າຜູ້ໃດບໍ່ແນ່ເນາະ ຢ່າມາເຮັດກະເສດ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າເມື່ອຍອີ່ຫຼີພີ່ນ້ອງ ເມື່ອຍຫຼາຍ. ຂ້າພະເຈົ້າເອງນີ້ຖາງປ່າແຄ່ນີ້ນະ ປະມານ 1 ໄຮ່ນີ້ນະ ທັງຕັດໄມ້ ທັງອະໄລທຳໄມ ທັງປູກນີ້ບັກເມື່ອຍ ໃຈຊິຂາດ ເມື່ອຍອີ່ຫຼີ. ຂະໜາດບໍ່ໄດ້ເຮັດຫຍັງເທື່ອເດ້ນີ້ ປູກແຕ່ແຄ່ນີ້ກໍຍັງເມື່ອຍແທ້ເມື່ອຍວ່າ. ເພາະວ່າຫຍັງ? ເພາະວ່າເຮັດຜູ້ດຽວ ລູກເມຍບໍ່ໃຫ້ມາເຮັດໃຫ້ ເພາະວ່າເຂົາເຈົ້າຢູ່ວຽງພຸ້ນ ກໍບໍ່ໃຫ້ເຂົາເຈົ້າມາເນາະ. ເລີ່ມຕັ້ງແຕ່ເດືອນ 1 ມາ ມາຖາງປ່າຖາງຫຍັງເນາະ ຈົນຮອດເດືອນ 5 ນີ້ກໍໄດ້ແຄ່ນີ້ແຫຼະ ບໍ່ໄດ້ຫຼາຍພີ່ນ້ອງ ເພາະວ່າເຮັດຄົນດຽວ ທັງລ້ອມຮົ້ວລ້ອມຫຍັງແດ່ ງົວຫຼາຍ ຄັນບໍ່ລ້ອມຮົ້ວກໍຄາດວ່າຄືຊິບໍ່ໄດ້ກິນເນາະ. ແຕ່ຈຸດສຳຄັນກໍຄື ຖ້າຜູ້ໃດທີ່ມີຄວາມຄິດທີ່ຈະມາເຮັດກະເສດ ຫຼືວ່າມາເຮັດສວນ ຖ້າບໍ່ທຸ່ມເທອີ່ຫຼີ ໄປບໍ່ລອດເດີພີ່ນ້ອງເດີ. ເມື່ອຍ ເຮົາຖາງປ່າອອກແລ້ວນີ້ ຖາງປ່າອອກແລ້ວ ປູກແລ້ວ ເຮົາກໍຍັງໄດ້ມາເສຍຫຍ້ານີ້ ຄືຈັ່ງຫຸ່ນອັນນີ້ນີ້ ຫຸ່ນທີ່ກົກໄມ້ທີ່ເຮົາປ້ຳຫຍ້ານີ້ ໂອ້ຍ ເສຍ. ອັນນີ້ນີ້ຄືໂຕນີ້ນີ້ ຂ້າພະເຈົ້າເສຍຫວ່າງເດືອນແລ້ວນີ້ ໝົດເດືອນ 2 ອາທິດປາຍນີ້ ຂຶ້ນອີກແລ້ວ ເຕັມອີກແລ້ວ ໃກ້ຊິໄດ້ເສຍແລ້ວນີ້. ວ່າງໆອັດຄລິບແລ້ວ ແລ້ວກໍຊິເສຍຫຍ້າໂຕນີ້ຕື່ມແລ້ວນີ້ ນີ້ 2 ອາທິດຂຶ້ນມາອີກແລ້ວພີ່ນ້ອງ. ເມື່ອຍອີ່ຫຼີເດ້. ຖ້າຜູ້ໃດບໍ່ອັນນັ້ນລະ ຢ່າມາເຮັດເດີພີ່ນ້ອງເດີ. ແຕ່ວ່າຂ້າພະເຈົ້າເປັນຫຍັງຄືເຮັດເນາະ ກໍຄືມັນໄດ້ລົງມືເຮັດແລ້ວ ກໍເລີຍຕ້ອງໄດ້ລຸຍຕໍ່ໃຫ້ມັນສຸດຊັ້ນຊະ. ຝາກເຖິງຜູ້ທີ່ຍັງບໍ່ທັນໄດ້ລົງມື ຍັງບໍ່ທັນໄດ້ຫຍັງນະ ເບິ່ງຄລິບນີ້ ເຫັນຄລິບນີ້ແລ້ວ ຄິດໃຫ້ດີກ່ອນເດີພີ່ນ້ອງເດີ ຊິມາເຮັດ. ຂ້າພະເຈົ້າຫັ້ນເຮັດມານີ້ກະ ຫາກໍໄດ້ປູກມັນປູກອ້ອຍຊື່ໆ ກະຍັງເມື່ອຍລະ ຍັງອີກເກັບກ່ຽວ ຍັງຊິຕາກມັນອີກນີ້ ໂອ້ໂທ້ຍ ແຮງໜັກໜ່ວງພີ່ນ້ອງ. ຂ້າພະເຈົ້າກະມາເຮັດຢູ່ນີ້ 3-4 ເດືອນ ກະຕັດເອົາໄມ້ຢູ່ນີ້ມາເຮັດຖຽງ ເບິດເງິນຫຼາຍເດ້ພີ່ນ້ອງ ເຮັດກະເສດກະໄດ້ ຍັງບໍ່ໄດ້ເຮັດຫຍັງເບິດເງິນບັກຫຼາຍໆແລ້ວ. ຄືຂ້າພະເຈົ້ານີ້ເບິດ 50 ລ້ານລະ 50 ລ້ານກີບ ຖ້າທຽບເປັນເງິນບາດກະຊິປະມານ 80,000 90,000 ລະ. ຍັງບໍ່ໄດ້ຫຍັງ ໄດ້ແຕ່ສວນເທົ່ານີ້ແຫຼະ ຍັງໄຮ່ນາຕາກ້າ ຍັງບໍ່ໄດ້ເຮັດຫຍັງເທື່ອ. ມື້ອື່ນມື້ຮື ອ້າຍກະຊິມາໄຖໃຫ້ລະ ອ້າຍເຂີຍຊິມາໄຖໃຫ້. ເຮັດຖຽງຖົມທາງເຂົ້າມາ ເບິດ 50 ລ້ານພີ່ນ້ອງ ກັບຊື້ນ້ຳມູກນ້ຳມັນ ຊື້ຢູ່ຊື້ກິນ ທ່ຽວໄປທ່ຽວມາແຕ່ລະມື້ ມານານີ້ ເບິດຫຼາຍພີ່ນ້ອງເອີຍ. ກໍຝາກໄວ້ເທົ່ານັ້ນແຫຼະເນາະ ອັບເດດໃຫ້ກັນເບິ່ງ ຝາກໄວ້ເທົ່ານັ້ນແຫຼະ. ຜູ້ໃດທີ່ຈະຄິດມາເຮັດກະເສດນະ ຄິດໃຫ້ດີເດີ ເມື່ອຍອີ່ຫຼີ ຖ້າຈະມາເຮັດສວນເຮັດຫຍັງນີ້. ແຕ່ຖ້າເປັນລ້ຽງສັດກະບໍ່ຮູ້ເນາະ ເພາະວ່າຂ້າພະເຈົ້າກະບໍ່ໄດ້ລ້ຽງເທື່ອ ກະມີແຕ່ເຮັດລົກໄກ່ນ້ອຍໆໄວ້ນີ້ ຊິລ້ຽງໄກ່ ໄກ່ພື້ນບ້ານເຮົາໄວ້ກິນໄວ້ຫຍັງຊື່ໆດອກ. ບໍ່ຄິດວ່າຊິເປັນຟາມໃຫຍ່ຈັ່ງໃດບໍ່ຮູ້ເທື່ອ. ຕິດຕາມຕໍ່ໄປເນາະພີ່ນ້ອງເນາະ ຖ້າເບິ່ງນຳກັນເດີວ່າຂ້າພະເຈົ້າຊິເຮັດໄດ້ສ່ຳໃດ. ເອົາ ຂອບມົກຂອບໃຈຫຼາຍໆເດີ ສຳລັບທຸກຄົນທີ່ເຂົ້າມາເບິ່ງຄລິບຊົມຄລິບໃຫ້ເນາະ ກໍບໍ່ເປັນຫຍັງ ຖ້າເຮົາໄດ້ລົງມືເຮັດແລ້ວກໍໄດ້ສູ້ຕໍ່ໄປລະພີ່ນ້ອງ. ຄລິບນີ້ຂໍຈົບພຽງເທົ່ານີ້ເດີພີ່ນ້ອງເດີ.